ສະບາຍດີທຸກຄົນ ພົບເຈີກັບສາວລາວຄືເກົ່າເນາະ. ມື້ນີ້ກະວັນທີ 9 ເປັນວັນເດັກເນາະທຸກຄົນ ວັນເດັກແຫ່ງຊາດ ແຕ່ວ່າສາວລາວບໍ່ໄດ້ຢູ່ ສາວລາວກັບບ່າວພຸງກະມາເຮັດວຽກຄືເກົ່າທຸກຄົນ ເອົາເຂົ້າມາຂາຍຢູ່ທີ່ອຸດອນທານີນີ້ແຫຼະເນາະ. ນີ້ວັນເດັກໃຫ້ລູກໄປກັບປູ່ກັບຍ່າ ບ່າວກຸ້ງກະບໍ່ສະບາຍເດ້ດຽວນີ້ ມື້ນີ້ ເປັນຫວັດ ເປັນຫວັດທຸກຄົນ ໂອ້ຍ ເປັນຫວັດລົງຄໍ ສາວລາວເປັນຫາກະເຊົາຕໍ່ບ່າວກຸ້ງບາດນີ້ເນາະ. ຕອນນີ້ເຮົາກະດຳລູກແລ້ວແຫຼະ ຍັງຊິດຳແມ່ເນາະ ເອົາແມ່ໄປດຳຢູ່ໃນໂກດັງ ວ່າບໍ່ສະບາຍເນາະ. ອ້າວ ກະເປັນຫວັດ ນີ້ຂອງແທ້ ໄປ ດົນແລ້ວບໍ່ໄດ້ເຮັດຄລິບລົງ ເລີ່ມໃໝ່ເລື້ອຍໆ. ອາກາດໜາວໆ ທຸກຄົນເອີຍ ຫຼັງປີໃໝ່ມາເນາະ ຊ່ວງປີໃໝ່ກະບໍ່ໄດ້ໜາວປານໃດ ບາດນີ້ຫຼັງປີໃໝ່ມານີ້ອາກາດເລີ່ມເຢັນ ເພິ່ນວ່າຊິໜາວຮອດວັນທີ 11 ກະເບິ່ງວ່າຊິເປັນຈັ່ງໃດ ຝົນຍັງຊິຕົກລົງມາອີກຄືເກົ່າ. ສຽງຍັງບໍ່ຄ່ອຍຄືນປານໃດ ສາວລາວແຮ່ງວັນທີ 1 ນະ ບໍ່ມີສຽງເລີຍ. ດຽວໄປຕີປົດລັອກໃຫ້ບ່າວກຸ້ງກ່ອນ ບ່າວກຸ້ງກະຊິໄດ້ຂຶ້ນໄປມ້ຽນເກັບພະແຍງເນາະ ໄປ. ໂອ້ຍ ເຫ່ຍຜັກໆ ໄງພ້ອມ ດຽວຟ້າວເຮັດກ່ອນພຸ້ນນະ ໂອ້ຍ ໂອເຄ ໄປຂຶ້ນຢູ່ທ່າຢູ່ເທິງລົດເບິ່ງ ໂອ້ຍ ຄັນໄຂ້ ຫ້າມເຈັບ ຫ້າມໄຂ້ ຫ້າມປ່ວຍ ຫ້າມຢຸດ ຫ້າມລາ ລາປຶບ ໄລ່ອອກປັບ. ອັນນີ້ຄືກົດກະຕິກາໃໝ່ຂອງປີ 2569 ເນາະ ອອກໃໝ່ ລາປຶບ ໄລ່ອອກປັບ. ເອົາໄປ ດຽວສາວລາວຖ້າຢູ່ນອກນີ້ແຫຼະເນາະ. ລົງສຳເລັດ ມາບາດນີ້ ໂອ້ໂຫ ມາຕໍ່ລູກ ແລ້ວກະຊິໄດ້ໄປຕັກເຂົ້າຢູ່ທີ່ອຳເພີທ່າບໍ່ເນາະທຸກຄົນ ຊິໄດ້ໄປທ່າບໍ່. ດຽວເຄຍກ່ອນ ໜ້າທີ່ຊ່ອຍເຫຼືອຊຶ່ງກັນແລະກັນ ໂຊເຟີປ່ວຍ ປ່ວຍກະຢຸດບໍ່ໄດ້. ຢັນສະຫຼັກໃຫ້ກ່ອນ. ໂຢ ມາ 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 ໄດ້ຍົກບໍ່ວະ? ມາເລີຍ ມາເລີຍ. ໂອເຄ ໂອ້ ຮຽບຮ້ອຍ. ບໍ່ຕໍ່ ຕໍ່ຈັ່ງໃດ? ຕໍ່ຜິດໄປບໍ່ໄດ້ ຕໍ່ເບິ່ງດູ. ເຮັດໜ້າທີ່ ຫ້າມເຈັບ ຫ້າມໄຂ້ ຫ້າມປ່ວຍ ຫ້າມມີທຸລະ ຫ້າມລາ. ຕໍ່ໄປນີ້ເຮັດງານຢ່າງດຽວ ຫາເງິນຢ່າງດຽວ ໄດ້ບໍ່ໄດ້ຄ່ອຍວ່າກັນ ເຮັດງານໄປກ່ອນ ເລື່ອງເງິນໄວ້ທີຫຼັງ. ທຸກຄົນ ດຽວສາວລາວໄປຖ້າຢູ່ລົດກ່ອນເນາະ ກະຊິພາກັນເດີນທາງຂຶ້ນໄປອຳເພີທ່າບໍ່ພຸ້ນລະທຸກຄົນ. ດຽວຄ່ອຍອັບເດດໃຫ້ເບິ່ງອີກເລື້ອຍໆໄປເນາະ. ທຸກຄົນ ຕອນນີ້ກະເດີນທາງມາຮອດຈັກແຍກນີ້ ສີ່ແຍກ ໄຟແດງພະທາດບັງພວນເນາະ. ນີ້ ຕອນນີ້ຈອດຕິດໄຟແດງຢູ່ ໃນເວລາຈັກໂມງ? 5 ໂມງ 7 ນາທີເນາະ. ອີກຈັກນາທີຊິຮອດເຮົາ? ປະມານ 5 ໂມງເຄິ່ງເນາະ ຮອດ 20 ນາທີ ອີກ 20 ນາທີບໍ່? ໂອເຄ. ໂອ້ຍ ນານຂຽວແທ້ ອ້າຍຂຽວແລ້ວ ອ້າຍ ໂຊເຟີເບີ. ໂຊເຟີເບີ ຄາກິນສາລີຢູ່ ນີ້ນະ. ໂອ້ ພະທາດບາງພວນ ເຄີຍເຫັນອັນນັກທ່ອງທ່ຽວມາທ່ຽວຫຼາຍຢູ່ເດ້ເນາະ ຢູ່ພະທາດບາງພວນນີ້. ເຫັນເຂົາອັນຂີ່ລົດອີ່ຫຍັງເກາະ ລົດທົວມາສີ່ຫ້າຄັນພຸ້ນເດ້. ທຸກຄົນ ຕອນນີ້ກະເດີນທາງມາຮອດແລ້ວເປັນທີ່ຮຽບຮ້ອຍ ໃນເວລາ 5 ໂມງ 26 ນາທີເນາະ 5 ໂມງ 26 ນາທີ ມາຮອດເປັນທີ່ຮຽບຮ້ອຍ. ກຳລັງຂຶ້ນສັ່ງ ກຳລັງເອົາລົດຂຶ້ນສັ່ງ ເຂົ້າກອງພຸ້ນບໍ? ແມ່ນ. ປາດ ຫັ້ນ ເຂົ້າ ໂອ້ຍ ຊິຮອດບ້ານຈັກໂມງເນາະບາດນີ້ເນາະ. ມາຮອດບ່ອນຕັກກະ 5 ໂມງເຄິ່ງລະ ຊົ່ວຊິຕັກແລ້ວສັ່ງອອກອີກ ຊົ່ວຊິຕີກັບເມືອຮອດອຳເພີສ່ອງດາວກະຊິບໍ່ມາ ບໍ່ 3-4 ທຸ່ມພຸ້ນບໍ ຈັ່ງຊິຮອດເນາະ. ໄປ ບາດນີ້ສັ່ງລົດແລ້ວ. ສັ່ງໄດ້ເທື່ອລະທ່ອນ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະ. ເບິ່ງ ຊູມໃຫ້ເບິ່ງຫັ້ນນະ ລົດຕັກກຳລັງຕັກຂຶ້ນລົດ ຕັກເຂົ້າຂຶ້ນລົດ. ລົງໄປບໍ່ໄດ້ທຸກຄົນ ໄງ່ ມີແຕ່ເບົາກຸ້ງລົງໄປເນາະ. ຕັກເຂົ້າໃນເວລາ 5 ໂມງ 40 ນາທີເນາະ. ໂອ້ ຕອນນີ້ຕາເວັນກຳລັງຊິຕົກດິນທຸກຄົນ ໃຫ້ເບິ່ງຫັ້ນນະ ແດງຈຶ່ງຄຶ່ງຢູ່ຂອບຟ້າພຸ້ນ. ຕາເວັນຍາມໜາວນີ້ຊິງາມເປັນພິເສດເນາະທຸກຄົນ ຊິເປັນສີແດງໆ ຈັ່ງຊີ້ເນາະ ງາມ. ແຕ່ວ່າອີກຈັກໜ້ອຍໜຶ່ງກະຊິໜາວແລ້ວເດ້ນີ້. ສາວລາວກັບເບົາກຸ້ງຊິຮອດບ້ານ ໜ້າຈະປະມານ 3 ທຸ່ມເຄິ່ງ 4 ທຸ່ມ. ໂອ້ຍ ອາບນ້ຳກະຊິໄດ້ຕົ້ມອາບແລ້ວທຸກຄົນ. ຄັນບໍ່ຕົ້ມອາບກະບໍ່ໄດ້ ນ້ຳເຢັນແຮງ ເພາະວ່າເຮົາເປີດໃສ່ອ່າງ ອ່າງກະເປັນອ່າງປູນ ບາດນີ້ແຮ່ງເຢັນ ພໍປານອາບນ້ຳກ້ອນພຸ້ນແຫຼະເນາະ ພໍປານເອົານ້ຳກ້ອນມາແຊ່ອາບ ຫັ້ນນະ. ໂອ້ຍ ວິວທິວທັດງາມທຸກຄົນ ບັນຍາກາດຍາມມື້ແລງເນາະ. ມາຊົມວິວບັນຍາກາດຢູ່ທີ່ອຳເພີທ່າບໍ່ນຳກັນ. ດົນໆແລ້ວຈັ່ງຊິຫາ ກະຊິໄດ້ລົງໃຫ້ພໍ່ແມ່ພີ່ນ້ອງເບິ່ງອີກ. ປີໃໝ່ສາວລາວວ່າຊິຖ່າຍໃຫ້ເບິ່ງ ແຕ່ວ່າສາວລາວເຈັບຄໍ ເວົ້າບໍ່ໄດ້ ບໍ່ມີສຽງ ສຽງຫາຍ ກະເລີຍບໍ່ໄດ້ຖ່າຍໃຫ້ເບິ່ງເນາະ. ນີ້ ຫັ້ນນະ ບັນຍາກາດ ໂອ້ຍ ບັນຍາກາດຮ້ານເຂົ້າ ຮ້ານນ້ຳ ເພິ່ນຊື້ເຂົ້າ. ຕອນເຂົ້າສົດກະມາຊື້ຢູ່ນີ້ຄືກັນເນາະ ກະມາຕັກຢູ່ນີ້. ບາດນີ້ເຂົ້າແຫ້ງກະມາຕັກຄືເກົ່າເນາະ. ດົນແລ້ວບໍ່ໄດ້ມາຕັກຢູ່ນີ້ ຫາກະຊິມາຮ້ານນີ້ສອງເທື່ອ ເຂົ້າສົດເທື່ອໜຶ່ງ ແລ້ວກະເຂົ້າແຫ້ງເທື່ອໜຶ່ງ ນີ້ເປັນເທື່ອສອງເນາະ. ໂອເຄທຸກຄົນ ຊິແລ້ວຍາມໃດເປັນຈັ່ງໃດ ຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຂີ່ລົດປຶດໆປາດໆໄປມາແທ້ ລົດຕັກກະໄດ້ ຟ້າວຕັກແດ່ເປັນຫຍັງ ຕັກຂ້າງຂວາມາໃສ່ຂ້າງຊ້າຍ ບາດນີ້ ເອົ້າ ເຮັດລົງໄປແລ້ວແຕ່ຊິເຮັດ ແລ້ວແຕ່ສະດວກ. ແຕ່ວ່າຊິຄ່ຳແລ້ວເດີ ໂຊເຟີເອີຍ ຟ້າວໆໃຫ້ແດ່ ຊ່ວງນີ້ມັນໜາວ ໂຊເຟີລົດພ່ວງກະເປັນຫວັດ. ອັນນີ້ແອດລົດພ່ວງກະເປັນຫວັດຄືກັນ ເປັນກະຕ້ອງເປັນນຳກັນ ດີກະຕ້ອງດີນຳກັນ ເພາະວ່າຢູ່ນຳກັນ ໄປນຳກັນເນາະ. ເອົາ ຟ້າວໆແດ່ ຕັກໄປສັກພັກແລ້ວແຫຼະທຸກຄົນ. ຕອນນີ້ເວລາ 5 ໂມງ 51 ນາທີ ຈະ 6 ໂມງແລ້ວເນາະ. ທຸກຄົນ ຕອນນີ້ກະຕັກເຂົ້າແລ້ວໆເນາະ ໃນເວລາ 5 ໂມງ 59 ນາທີ ເກືອບຮອດ 6 ໂມງ ອີກນາທີດຽວໜຶ່ງ. ຕັກແລ້ວເປັນທີ່ລຽບຮ້ອຍ ຫຼັງຊິເອົາລົດສັ່ງ ຂຶ້ນສັ່ງ ບໍ່ມີ ໄປເລີຍ. ຂຶ້ນທາງພຸ້ນມາພີ້ບໍ່ໄດ້ຕິ? ບໍ່ ຢ້ານລົດຈອງ. ເອີ ຢ້ານ ທາງໃດ ຂຶ້ນທາງນັ້ນ ຢ້ານລົດຈອງນ້ຳໜັກ. ໄປ ໄປ. ໄຟແດງ ຄັນໃຫຍ່. ເອົາມາທຸກຄົນ ມາກິນເຂົ້າ ກິນເຂົ້າແລງນຳກັນ. ບໍ່ຮອດເຮືອນດອກ ເພາະວ່າຍັງອີກໄກ ຫິວເຂົ້າກ່ອນ. ມາ ຊື້ແນວກິນມາແຕ່ຕະຫຼາດພຸ້ນລະ. ໄດ້ຜັດປາໝຶກກັບຜັດເຄື່ອງໃນໄກ່ເນາະ. ຕອນນີ້ກໍເວລາທຸ່ມໜຶ່ງເນາະ 1 ທຸ່ມ 21 ນາທີ. ເທິງໜາວ. ແມ່ນ ເທິງໜາວ ທຸ່ມເຄິ່ງແລ້ວນີ້. ດຽວຂໍຕົວກິນເຂົ້າກ່ອນເດີທຸກຄົນ. ທຸກຄົນ ຕອນນີ້ກະເດີນທາງມາຮອດເຮືອນແລ້ວເປັນທີ່ລຽບຮ້ອຍໃນເວລາ 3 ທຸ່ມ 47 ນາທີເນາະ. ຕອນນີ້ຫາກະຈອດລົດ ສອງພໍ່ລູກກໍພາກັນໄປເບິ່ງໄກ່ ເບິ່ງໄກ່ຢູ່ພຸ້ນ ຢູ່ຄອກໄກ່ພຸ້ນ. ດຽວພາໄປເບິ່ງ ຄົນອື່ນເຂົານອນເບິດ ເຫຼືອເຈົ້າຂອງ. ອັນນີ້ກໍແມ່ນຊຸມໄກ່ ໄກ່ ໄກ່ ເບິ່ງຫັ້ນນະ. ເບິ່ງໃຫ້ສະໃຈ. ປຸກໄກ່ມາເບິ່ງກາງເດິກເດ້ ດຽວນີ້ 4 ທຸ່ມພໍແຮງແລ້ວ. ອາກາດກໍເຢັນໆ ທຸກຄົນ. ໄປ ດຽວຈະໄປ ໂອ້ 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 ເຮັດເຕະກັນ ເຮັດ ໂອ້ ເອົາໄປໄວ້ ໄປໄວ້ ເດິກແລ້ວ ໃຫ້ມັນເຕະ ໃຫ້ມັນເຕະມື້ອື່ນ. ທຸກຄົນ ດຽວໄປຕົ້ມນ້ຳອາບກ່ອນ ໜາວ ບໍ່ຕົ້ມບໍ່ໄດ້ ເພາະວ່ານ້ຳເປີດໃສ່ອ່າງ ອ່າງກໍເປັນອ່າງປູນເນາະ ກໍເຢັນບາດນີ້. ໂອ້ໂຫ ນ້ຳກຳລັງເດືອດທຸກຄົນ. ເຮີ້ຍ ບໍ່ຕົ້ມອາບບໍ່ໄດ້. ງຽບກິບ ອາກາດກໍໜາວຈັດ. ທຸກຄົນ ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າເນາະ. ດຽວຂໍຕົວອາບນ້ຳ ນອນພັກຜ່ອນ ມື້ອື່ນໄປລຸຍງານຕໍ່.